ຊາດທັງແຕ່ເດີມມາ ຂຶ້ນຊື່ລືຊາຢູ່ໃນອາຊີ. ຊາວລາວຜູກພັນໄມຕີ ຮ່ວມສາມັກຄີຮັກຮ່ວມກັນ ຮັກຊາດຮັກປະເທດເຮົາ ຮັກເຈົ້າພໍ່ເກດເກສາ ຮ່ວມຮັກຮ່ວມສາສະໜາ ແຕ່ບູຮານມາຮັກສາດິນແດນ ບໍ່ໃຫ້ຊາດໃດມາລວນຫາວີ ລົບກວນຍາດແຍ່ງຊິງເອົາ ໃຜຄືນເຂົ້າມາລວນວຸ່ນວາຍ ສູ້ຈົນຕົວຕາຍຕ້ານທານສັດຕູ ຊ່ວຍເຊີດຊູເລືອດເນື້ອເຊື້ອເຜົ່າ ຟື້ນຟູຜູ້ເອົາບັນເທົາທຸກກັນ. ສະບາຍດີທ່ານຜູ້ຊົມທີ່ເຄົາລົບ, ຍິນດີຕ້ອນຮັບເຂົ້າສູ່ລາຍການປະເດັນເປັນຂ່າວໃນຮອບສັບປະດາເນາະ. ມື້ນີ້ກໍແມ່ນມື້ວັນອາທິດ. ຕາມປົກກະຕິລາຍການຂອງໝວດໄທເຮົາກໍມີທຸກໆວັນອາທິດ ເລີ່ມແຕ່ 12 ໂມງຫາບ່າຍ 2 ໂມງວ່າຊັ້ນເນາະ. ກໍແປວ່າລາຍການປະເດັນເປັນຂ່າວໃນຮອບສັບປະດາ ກໍຂ້າພະເຈົ້າກັບທ່ານສະຫວັດ ກໍເປັນຜູ້ມາດຳເນີນລາຍການຕາມປົກກະຕິ. ມື້ນີ້ເອງກໍທ່ານສະຫວັດເພິ່ນກໍໄດ້ຢູ່ໃນສະກາຍແຕ່ເຮົາ ນຳແຕ່ເຮົາແລ້ວວ່າຊັ້ນເນາະ. ກໍຈັ່ງໃດກໍດີ ເພື່ອວ່າບໍ່ໃຫ້ເປັນການເສຍເວລາ ຂ້າພະເຈົ້າກໍຈະໄດ້ເຊື້ອເຊີນທ່ານສະຫວັດເຂົ້າທັກທາຍຖາມສະບາຍພໍ່ແມ່ພີ່ນ້ອງ ແລ້ວກໍຈຶ່ງຄ່ອຍມາເວົ້າສົນທະນາກັນຕໍ່ເນາະ ວ່າລາຍການມື້ນີ້ມີຫຍັງແດ່ທີ່ເຮົາຊິເອົາມາເປີດຄືນ ມາເວົ້າຄືນ. ສະບາຍດີທ່ານສະຫວັດ. ກ່ອນອື່ນກໍຂໍຖາມສະບາຍດີທ່ານແສງເນາະ ທີ່ກຳລັງເປີດລາຍການທີ່ປະເດັນເປັນຂ່າວໃນຮອບສັບປະດາ ພວກເຮົາກໍໄດ້ກັບມາພົບພໍ່ແມ່ພີ່ນ້ອງຕາມເຄີຍ ຕາມວັນນັດໝາຍຂອງພວກເຮົາຫັ້ນແຫຼະ. ອັນນີ້ກໍພວກເຮົາກໍໄດ້ ທຸກໆວັນທິດໃດ ພວກເຮົາກໍພະຍາຍາມລວບລວມເອົາຂ່າວໃນຮອບສັບປະດາມາຊ້ຳ ມາເວົ້າມາເລົ່າ ເພື່ອສ້າງໃຫ້ຄວາມຊົງຈຳຂອງພໍ່ແມ່ພີ່ນ້ອງໃຫ້ຮູ້ຈັກວ່າ ມັນມີສະພາບການອີ່ຫຍັງແດ່ຢູ່ບ້ານເຮົາ ໃນຮອບສັບປະດາຜ່ານມາ. ກະມັນມີຫຼາຍສິ່ງຫຼາຍຢ່າງທີ່ເກີດຂຶ້ນ. ສະນັ້ນ ຈະວ່າພວກເຮົາກໍພະຍາຍາມເກັບກຳເອົາຂໍ້ມູນຫຼັກຖານເນາະ ທ່ານແສງ. ເຈົ້າ. ມາປະຊາສຳພັນ ໂທດ ອັນນີ້ເປັນໜ້າທີ່ຂອງພວກເຮົາ ເລື່ອງທີ່ວ່າເອົາຂ່າວເພື່ອຢາກເປີດເຜີຍໃຫ້ພໍ່ແມ່ພີ່ນ້ອງໃຫ້ຮູ້ຈັກ ອັນນັ້ນນະ ຄວາມຈິງທີ່ມັນມີຢູ່ໃນບ້ານເຮົາ ມັນມີອີ່ຫຍັງເກີດຂຶ້ນ ແລະ ຜົນເກີດ ຜົນດີມັນຄືແນວໃດ ຜົນຮ້າຍຄືແນວໃດ ຜົນກະທົບຂອງພໍ່ແມ່ພີ່ນ້ອງປະຊາຊົນມີໜ້ອຍຫຼາຍຂະໜາດໃດ ແລະ ການທີ່ວ່າປະຊາຊົນໄດ້ຮັບຄວາມສະໜັບສະໜູນ ຫຼືວ່າສົ່ງເສີມຊຸກຍູ້ມີໜ້ອຍຫຼາຍຂະໜາດໃດ ອັນນີ້ເຮົາກໍຊິມາລົງເລິກນຳກັນໃນຮອບຕໍ່ໄປເນາະ ທ່ານແສງ. ເຈົ້າ. ເພາະວ່າລາຍການຂອງພວກເຮົານີ້ແມ່ນລາຍການທີ່ວ່າ ອັນນັ້ນ ພະຍາຍາມເຈາະຈີ້ມເອົາບັນຫາທີ່ມັນເກີດຂຶ້ນມາໃນຮອບສັບປະດາທີ່ຜ່ານມາ ມາໂອ້ລົມ ມາເວົ້າກັນໃໝ່ ເພື່ອໃຫ້ມີຄວາມຊົງຈຳ ແລະ ເຂົ້າໃຈສະພາບການອັນຊັດເຈນ. ອັນນີ້ແຫຼະ ພວກເຮົາກໍຍັງພະຍາຍາມເນາະ. ຂ້າພະເຈົ້າກໍຂໍຍຸຕິແຕ່ເທົ່ານີ້ກ່ອນ. ຂໍໃຫ້ທ່ານແສງເພິ່ນເປີດ ວ່າມື້ນີ້ເຮົາຊິມີປະເດັນຫຍັງຫຼັກໆທີ່ເຮົາຈະເອົາມາເວົ້າເນາະ ທ່ານແສງ. ແລ້ວກໍຂອບໃຈ. ເຈົ້າ. ກະຂອບໃຈນຳທ່ານສະຫວັດເຊັ່ນດຽວກັນເນາະ. ກັບປະເດັນຂ່າວທີ່ໜ້າສົນໃຈໃນຮອບສັບປະດາທີ່ຜ່ານມາກໍມີຫຼາຍຂ່າວເນາະ ກໍບໍ່ແມ່ນຂ່າວໃໝ່ ກໍແມ່ນຂ່າວໃໝ່ ເຮົາກໍໄດ້ເອົາມາສະເໜີພໍ່ແມ່ພີ່ນ້ອງໄປ ແລ້ວກໍຊິມາລຶ້ມກັນຄືນເນາະ. ນອກຈາກທີ່ວ່າຂ່າວທີ່ວ່າເລື່ອງສິດທິມະນຸດເນາະ ຂ່າວກ່ຽວກັບເລື່ອງທ້າວ ອອດ ໄຊຍະວົງ ເນາະ ຫຼືວ່າ ອອສກາ ທີ່ວ່າຖືກຫາຍໂຕໄປຕັ້ງແຕ່ວັນທີ 26 ເນາະ ເດືອນກັນຍາ ບໍ່ແມ່ນເນາະ ເດືອນສິງຫາເນາະ. ມາຮອດປານນີ້ກໍຍັງບໍ່ມີຮ່ອງຮອຍຂ່າວຄືບໜ້າວ່າທ້າວອອດນັ້ນຢູ່ໃສແທ້ໆ ມີແມ່ນຫຍັງກໍ ຂໍ້ມູນຈັ່ງໃດແດ່ ຕາຍບໍ່ ຫຼືຍັງ ຫຼືວ່າຢູ່ໃສກໍບໍ່ມີໃຜຮູ້ຈັກ. ແຕ່ວ່າກໍເປັນເລື່ອງທີ່ໝວດ ຄະນະສິດທິມະນຸດທັງຫຼາຍເນາະ ສະຫະປະຊາຊາດກໍໃຫ້ຄວາມສົນໃຈບໍ່ແມ່ນໜ້ອຍ ເພາະວ່າທ້າວອອດນີ້ ຄັນຈະເວົ້າແລ້ວກໍເປັນ ຖືກຮັບຮອງຈາກສະຫະປະຊາຊາດເປັນຜູ້ລີ້ໄພທາງການເມືອງຢູ່ໃນປະເທດໄທ ແລ້ວກໍໄດ້ຮັບໜັງສືຮັບຮອງຈາກທາງສະຫະປະຊາຊາດ ວ່າເປັນຄົນທີ່ມາຂໍລີ້ໄພ ແລ້ວກໍຕຽມຊິໄປປະເທດທີສາມ ວ່າຊັ້ນເນາະ. ຫາກວ່າມີຜູ້ໃດສະປອນເຊີໄປ ກໍແປວ່າໄດ້ໄປ ລໍຖ້າວ່າໃຜຊິເອົາໄປປະເທດໃດ. ກະໃນເມື່ອວ່າຜູ້ກ່ຽວກໍເປັນນັກເຄື່ອນໄຫວ ຕໍ່ສູ້ເພື່ອເສລີພາບປະຊາທິປະໄຕ ເພື່ອໃຫ້ມີການປ່ຽນແປງຢູ່ໃນປະເທດລາວເນາະ ຊຶ່ງວ່າເຮົາກໍຮູ້ຈັກກັນຢູ່ແລ້ວວ່າປະເທດລາວປົກຄອງກັນດ້ວຍລະບອບໃດ ລະບອບຄອມມູນິດເນາະ ຜະເດັດການພັກດຽວມາຕັ້ງ 44-45 ປີ ແລ້ວກະໃນການນຳເອົາລະບອບທີ່ວ່າມັນລ້າຫຼັງ ມັນບໍ່ເປັນທຳ ບໍ່ມີເສລີປະຊາທິປະໄຕ ປະຊາຊົນກໍບໍ່ຕ້ອງການ ກໍຄືໜຸ່ມນ້ອຍເກີດໃໝ່ໃຫຍ່ລຸນ ຄືທ່ານອອດ ໄຊຍະວົງນີ້ລະ ແລະ ຄະນະພັກພວກຄົນລາວອີກຈຳນວນໜຶ່ງທີ່ຢູ່ປະເທດໄທ ແລະ ກໍຢູ່ປະເທດລາວເຊັ່ນດຽວກັນ ຢູ່ໃນທົ່ວໂລກນີ້ແຫຼະເນາະ ພາກັນລຸກຂຶ້ນມາຕໍ່ສູ້ຮຽກຮ້ອງໃຫ້ມີການປ່ຽນແປງລະບອບການປົກຄອງ ຈາກລະບອບຜະເດັດການພັກດຽວຄອມມູນິດ ມາເປັນລະບອບທີ່ມີຫຼາຍພັກການເມືອງ ແຕ່ວ່າມີປະຊາຊົນເປັນເຈົ້າຂອງປະເທດຕົວເອງທີ່ແທ້ຈິງ ແລ້ວປະຊາຊົນກໍມີສິດ ມີສຽງປາກເວົ້າ ມີສິດຕໍ່ວ່າຕໍ່ຂານ ມີສິດປະທ້ວງ ແລະ ກໍສຳຄັນທີ່ສຸດກໍມີສິດຕັ້ງພັກການເມືອງເນາະ. ເຂົາເວົ້າວ່າໜ້າທີ່ພົນລະເມືອງຂອງລາວໃນດ້ານການເມືອງ ນີ້ກໍແມ່ນຖືກຄ້ຳປະກັນຈາກທາງສະຫະປະຊາຊາດຢູ່ແລ້ວ ແຕ່ວ່າສະພາບການມັນກໍບໍ່ເປັນຄືແນວນັ້ນເນາະ ແຕ່ວ່າມັນກໍຍັງປົກຄອງກັນດ້ວຍກົດເຫຼັກຢູ່ເນາະ. ປະຊາຊົນກໍ ໂດຍສະເພາະກໍຄືທ້າວອອດ ທີ່ກໍລຸກຂຶ້ນມາຕໍ່ສູ້ລວບລວມ ເປັນທີ່ວ່າເຂົາຮ້ອງວ່ານັກເຄື່ອນໄຫວຕໍ່ສູ້ເພື່ອສິດທິມະນຸດເນາະ ຄົນໜຶ່ງທີ່ວ່າເຄື່ອນໄຫວຢູ່ໃນປະເທດໄທ. ແຕ່ວ່າເຖິງຢ່າງໃດກໍດີເນາະ ປະເທດໄທກໍເປັນປະເທດໃກ້ຄຽງບ້ານເຮົາ ແຕ່ວ່າກໍປົກຄອງກັນດ້ວຍລະບອບເສລີປະຊາທິປະໄຕ ແລ້ວກໍປາກົດວ່າຄົນໄທກໍມີສິດເນາະ ລຸກຂຶ້ນມາຕໍ່ວ່າຕໍ່ຂານ ປະທ້ວງ ຫຼືວ່າຕຳໜິຕິຕຽນຜູ້ນຳ ສຽງຫຍັງວະ ຜູ້ນຳຂອງພັກຂອງລັດເນາະ ຜູ້ນຳລັດຖະບານວ່າຊັ້ນເນາະ. ກະເຂົາກໍມີຝ່າຍຄ້ານ ແລ້ວກໍມີອອກມາເວົ້າໄດ້ ຕຳໜິໄດ້ ອອກມາວິພາກວິຈານລັດຖະບານໄດ້ ກໍຖືວ່າເປັນປະເທດໜຶ່ງທີ່ປົກຄອງກັນດ້ວຍລະບອບເສລີປະຊາທິປະໄຕ. ແຕ່ວ່າກໍຄົນຕ່າງປະເທດທີ່ເຄື່ອນໄຫວຢູ່ໃນປະເທດໄທນີ້ ກໍຖືວ່າເຮັດໄດ້ສ່ຳໃດສ່ຳໜຶ່ງວ່າຊັ້ນເນາະ ຊິວ່າໃຫ້ມີສິດ ອັນນັ້ນຄືກັນກັບຄົນໄທແທ້ໆນີ້ກໍຊິບໍ່ມີ ເພາະວ່າຫຍັງ ກໍເປັນຄົນຕ່າງປະເທດ ເປັນຄົນຕ່າງຊາດເນາະ. ແຕ່ຫາກວ່າຄັນຊິເວົ້າເລື່ອງດ້ານກົດໝາຍແລ້ວ ກໍມີສິດເທົ່າທຽມກັນນັ້ນແຫຼະ ແລ້ວກໍໂດຍສະເພາະກໍລັດຖະບານໄທກໍມີໜ້າທີ່ຄຸ້ມຄອງເບິດທຸກຄົນເນາະ ໃຫ້ມີຄວາມປອດໄພ ໃຫ້ມີຄວາມສະເໝີພາບ. ນັ້ນກໍເປັນເລື່ອງທາງກົດໝາຍເນາະ. ແຕ່ວ່າກ່ຽວກັບເລື່ອງຫຼາຍໆຄົນທີ່ຕ່າງປະເທດທີ່ເຄື່ອນໄຫວຢູ່ໃນປະເທດໄທນີ້ ກໍມີຄວາມສ່ຽງຢູ່ຄືກັນ ບໍ່ແມ່ນວ່າບໍ່ມີຄວາມສ່ຽງເນາະ. ເພາະປະເທດໄທເພິ່ນກໍມີຜູ້ດີຜູ້ຮ້າຍເນາະ ຕຳຫຼວດກໍຄືກັນ ມີຄົນດີຄົນຮ້າຍ ສ່ວນຫຼາຍກໍມີແຕ່ຄົນດີນັ້ນແຫຼະເນາະ ເພິ່ນກໍປະຕິບັດກົດໝາຍຂອງເພິ່ນ. ແຕ່ວ່າມັນກໍມີກໍລະນີທີ່ວ່າຄົນຢາກເຮັດນອກກົດໝາຍ ເໜືອກົດໝາຍເນາະ ໂດຍສະເພາະກໍໃນການຊື້ຈ້າງຈອບອອຍນີ້ ມັນກໍມີ ເຮົາກໍເຄີຍໄດ້ຍິນມາຢູ່ຕະຫຼອດເນາະ. ປະເທດໄທກໍແປວ່າ ບໍ່ແມ່ນຈະວ່າບໍ່ມີຄົນຮ້າຍວ່າຊັ້ນເນາະ ກະປະເທດໃດກໍເປັນຄືກັນແຫຼະ. ແຕ່ວ່າຈັ່ງໃດກໍດີເນາະ ເລື່ອງທ້າວອອດນີ້ກໍເປັນທີ່ສົນໃຈຂອງ ສາກົນ, ເປັນທີ່ສົນໃຈຂອງຄົນລາວ ແລ້ວກະສະຫະປະຊາຊາດ ແລ້ວກະອົງການ NGO ຕ່າງໆ ທີ່ເຄື່ອນໄຫວຕໍ່ສູ້ເພື່ອເສລີປະຊາທິປະໄຕຢູ່ໃນໂລກນີ້ ແລ້ວກະຢູ່ໃນປະເທດໄທ ກະໃຫ້ຄວາມເປັນຫ່ວງເປັນໃຍເນາະ, ກະທ້ວງໃຫ້ລັດຖະບານໄທນັ້ນໃຫ້ຄຳຕອບເນາະ, ເພາະວ່າເຫດນີ້ມັນເກີດຂຶ້ນຢູ່ໃນປະເທດໄທ. ທ່ານສຸວັດມີຫຍັງຊິເພີ່ມກ່ອນຈະໄປຟັງຄລິບເນາະ? ກະຢາກເພີ່ມເຕີມໜ້ອຍໜຶ່ງເນາະ, ເພາະວ່າຄືເຮົາຮູ້ຈັກກັນມານີ້ແຫຼະ ເລື່ອງສິດທິມະນຸດ, ເລື່ອງສິດໃນການໃຊ້ ອອກຄວາມຄິດຄວາມເຫັນນີ້ນະ. ເຈົ້າ. ແລ້ວກະໃນການທີ່ວ່າຕຳໜິຕິຕຽນນີ້ ມັນເປັນຂອງທຳມະດາ ຕາມເຈົ້າຂອງຄິດວ່າຈັ່ງຊີ້. ໃນເມື່ອທີ່ວ່າການບໍລິຫານ ຫຼືວ່າຫຍັງກໍຕາມ ຖ້າວ່າມັນບໍ່ສອດຄ່ອງ ແລະ ຄວາມເຫັນຂອງແຕ່ລະຄົນ ຊິໃຫ້ມັນຄືກັນເບິດ ເຮົາກໍເຄີຍເວົ້າກັນມາເລື້ອຍໆ ແລ້ວຊິໃຫ້ມັນຄືກັນເບິດ ເພາະວ່າບາງທີກະຜູ້ບໍລິຫານປະເທດມີແນວຄິດແບບໜຶ່ງ ແລ້ວປະຊາຊົນກະມີແນວຄິດແບບໜຶ່ງ ເຮົາກໍຕ້ອງໄດ້ເອົາມາຊັ່ງຊາ. ຄັນຊັ່ງຊາແລ້ວແບບນີ້ນີ້ ຄືເຂົາເວົ້າກັນມາ ໃນການເຄື່ອນໄຫວຂອງແຕ່ລະຄົນ ກໍຕ້ອງຢູ່ໃນປະເທດທີ່ມີປະຊາທິປະໄຕ ມັນຈັ່ງມີການເຄື່ອນໄຫວໄດ້. ແຕ່ວ່າຄັນຊິອີງໃສ່ປະເທດທີ່ວ່າໃຊ້ລະບົບຜະເດັດການ ຄືປະເທດລາວເຮົານີ້ ອັນນີ້ປະຊາຊົນນີ້ບໍ່ມີຄວາມສາມາດຈະເຮັດອີ່ຫຍັງໄດ້. ອັນນີ້ພວກເຮົາກໍເຂົ້າໃຈນຳກັນແລ້ວ. ສະນັ້ນຈຶ່ງວ່າພວກເຮົາໄດ້ ປະຊາຊົນລາວທຸກຄົນທີ່ວ່າພວກມີແນວຄິດອັນແຕກຕ່າງກັບພັກລັດນີ້ ກໍຢາກມີການເຄື່ອນໄຫວ ກໍຢາກອອກມີແນວຄວາມຄິດຄວາມເຫັນ ເພື່ອແກ້ໄຂປະເທດຊາດ ເພື່ອຢາກໃຫ້ປະເທດຊາດນີ້ຄ້າຍຄືກັນກັບປະເທດທີ່ວ່າເຂົາຈະເລີນແລ້ວ ແລະ ມັນຈະເລີນໄດ້ໄປວິທີໃດ? ມັນກໍຍ້ອນວ່າປະຊາຊົນມີສິດປາກ ມີສິດເວົ້າ ມີສິດຕັ້ງອັນນັ້ນ ກຸ່ມຕັ້ງກ້ອນ ຫຼືວ່າຫຍັງຂຶ້ນມາໃນຫຼັກປະຊາທິປະໄຕ ເວລານັ້ນເພື່ອຊິມາແກ້ໄຂບັນຫາຂອງຊາດ. ຖ້າວ່າລັກສະນະແບບນີ້ມີແຕ່ຖືກການທີ່ວ່າອັນນັ້ນຜັກດັນ ຫຼືວ່າຮັດກຸມ ບໍ່ຢາກໃຫ້ພັກໃດ ຫຼືວ່າບໍ່ຢາກໃຫ້ກຸ່ມໃດທີ່ວ່າແຕ່ງຕັ້ງຂຶ້ນມາເພື່ອທີ່ວ່າຕ້ານກັບອັນນະໂຍບາຍແບບທີ່ວ່າແນວມັນບໍ່ດີນີ້ ຄືເຮົາເວົ້າກັນມາຫັ້ນແຫຼະ ເພື່ອຜົນປະໂຫຍດສ່ວນຕົວນີ້ ແລ້ວຖືວ່າເຂົາເຈົ້າເປັນສັດຕູຫັ້ນ ອັນນີ້ມັນບໍ່ສອດຄ່ອງກັບນະໂຍບາຍທາງສາກົນຂອງເພິ່ນ. ສະນັ້ນຈຶ່ງວ່າດຽວນີ້ທາງສາກົນກໍພະຍາຍາມ ແຕ່ວ່າຄືເລື່ອງຂອງທ້າວກັອດທີ່ວ່າຫາຍສາບສູນນີ້ ເຮົາກໍຕ້ອງອີງໃສ່ວ່າເປັນຫຍັງເລື່ອງຂອງທ້າວກັອດນີ້ຈຶ່ງບໍ່ໄດ້ ອັນນີ້ບໍ່ໄດ້ຕິດຕາມຢ່າງໃກ້ຊິດຕິດແທດ. ອັນນີ້ກໍເພາະວ່າທ້າວກັອດນີ້ກໍໄດ້ຫາຍສາບສູນຢູ່ໃນປະເທດໄທເນາະ. ສະນັ້ນລັດຖະບານໄທເພິ່ນກໍຕ້ອງ ອັນນີ້ເອົາໃຈໃສ່ເລື່ອງຈັ່ງຊີ້ ເພາະວ່າລັດຖະບານໄທເພິ່ນ ປະເທດໄທຂອງເພິ່ນມີປະຊາທິປະໄຕ ຢູ່ໃນລະບົບການປົກຄອງແບບຜະເດັດ ແບບປະຊາທິປະໄຕ ມັນກໍຕ້ອງໄດ້ໃຊ້ການຊອກຄົ້ນເອົາຫຼັກຖານຂໍ້ມູນ ເອົາຄວາມຈິງ ແລ້ວຄົນຜູ້ນີ້ມັນຫາຍໄດ້ວິທີໃດ ມັນເປັນຈັ່ງໃດ. ອັນນີ້ແມ່ນສະພາບການຂອງບ້ານເມືອງຂອງເພິ່ນເນາະ. ຖ້າວ່າເພິ່ນເຮັດຖືກຕ້ອງຕາມຫຼັກປະຊາທິປະໄຕແທ້ໆ ມັນກໍຊິຮູ້ຈັກ ມີຄຳຕອບອອກມາວ່າຄົນຜູ້ນີ້ມັນເປັນຫຍັງ ແລະ ຢູ່ໃສ ເຮັດຈັ່ງໃດ. ອັນນີ້ແມ່ນເລື່ອງອີງໃສ່ເລື່ອງປະເທດທີ່ວ່າມີປະຊາທິປະໄຕ ມັນກໍຕ້ອງມີການນັບຖືດ້ານສິດທິມະນຸດ ແລະ ກໍນັບຖືອັນດ້ານແນວຄິດຄວາມແຕກຕ່າງຊຶ່ງກັນແລະກັນ. ເຮົາບໍ່ໄດ້ຖືວ່າເປັນສັດຕູ ແຕ່ວ່າຄັນມັນເກີດຂຶ້ນມາ ລັດຖະບານປະເທດນັ້ນກໍຕ້ອງເອົາໃຈໃສ່ເພື່ອຊອກຫາຄວາມຈິງ ຊອກຫາຂໍ້ມູນອອກມາໃຫ້ພໍ່ແມ່ພີ່ນ້ອງໃຫ້ເຂົ້າໃຈວ່າ ໃຫ້ຮູ້ຈັກນຳກັນວ່າ ຄົນຜູ້ນີ້ນີ້ແມ່ນຢູ່ໃສກັນແທ້ ຖືກຫາຍສາບສູນແບບໃດ ຍັງມີຊີວິດຢູ່ບໍ່ ຫຼືວ່າຈັ່ງໃດ. ອັນນີ້ກໍແມ່ນໜ້າທີ່ຂອງລັດຖະບານໄທຂອງເພິ່ນ ເພິ່ນຈະພະຍາຍາມ ເພິ່ນຈະເຮັດ ເພາະວ່າເພິ່ນກໍຢູ່ໃນລະບົບປະຊາທິປະໄຕ. ຄັນລະບົບປະຊາທິປະໄຕ ເພິ່ນຕ້ອງເອົາໃຈໃສ່ດ້ານສິດທິມະນຸດ. ອັນນີ້ເຮົາກໍເຂົ້າໃຈກັນແລ້ວ ເພາະວ່າພວກປະຊາທິປະໄຕນີ້ແມ່ນໄດ້ຍຶດຖືແນວຄິດແຕກຕ່າງກັນ ເພື່ອເປັນອັນນັ້ນ ເອກະລາດຂອງແຕ່ລະຄົນໃນການປາກການເວົ້າ ໃນການອອກຄວາມຄິດຄວາມເຫັນ. ຂ້າພະເຈົ້າເຫັນຄືແນວນັ້ນ ທ່ານແສງ. ເຈົ້າ. ສະນັ້ນ ຄິດວ່າຄືປະເທດໄທເພິ່ນກະຊິພະຍາຍາມບໍ ຫຼືແນວໃດ ເຮົາກະລໍຄອຍກັນໄປເບິ່ງ ລໍເບິ່ງວ່າມັນຊິອອກມາໃນຮູບໃດ ເພາະວ່າເພິ່ນກະ ເຈົ້າ. ຊິພະຍາຍາມໃກ້ຊິດຕິດແທບບໍ່? ທາງສາກົນເພິ່ນກະວິພັດຢູ່ເດ້ ເພິ່ນກະຖາມຫາຢູ່ເດ້. ເຈົ້າ. ບໍ່ແມ່ນວ່າເພິ່ນບໍ່ໄດ້ ເພິ່ນກໍບໍ່ໄດ້ວາງເສີຍ ທາງສາກົນກໍໄດ້ ເພາະວ່າຄົນຄືນາຍອອດນີ້ ລາວກໍເປັນຄົນທີ່ວ່າ ຄົນຂອງສາກົນເນາະ ຄົນສະຫະປະຊາຊາດທີ່ຮັບຮູ້ເປັນແມ່ນ ເພິ່ນກໍໄດ້ເຮັດໜັງສືວ່າ ແບບທີ່ວ່າລີ້ໄພການເມືອງຢູ່ໃນປະເທດໄທ. ອັນນີ້ກໍຫວັງວ່າລັດຖະບານໄທຄົງຈະເອົາໃຈໃສ່ໃນບັນຫາເລື່ອງນີ້. ຂ້າພະເຈົ້າຄິດວ່າຈັ່ງຊີ້ ລຸງແສງ ຂໍຂອບໃຈ. ເຈົ້າ ກະຈັ່ງຊັ້ນແຫຼະທ່ານສະຫວັດເນາະ ກະມີບັນຫາ ແຕ່ເຮົາກະຕ້ອງໄດ້ຕິດຕາມ ແລະກະທາງສາກົນກະຕິດຕາມ ແລະເພິ່ນກະໄດ້ຮຽກຮ້ອງ ອອກມາຮຽກຮ້ອງໃຫ້ທາງລັດຖະບານໄທນີ້ຫາຄຳຕອບໃຫ້ບອດເພິ່ນເນາະ ກ່ຽວກັບເລື່ອງການຫາຍສາບສູນໄປຂອງທ່ານອອດ ຂອງທ້າວອອດຫັ້ນນະ ເພາະວ່າກະເປັນເຫດການເກີດຂຶ້ນຢູ່ໃນປະເທດໄທເນາະ. ຂ້າພະເຈົ້າຄິດວ່າອີກບໍ່ດົນກະບາງທີກະຊິໄດ້ຄຳຕອບເນາະ ເພາະວ່າທາງສາກົນກະສົນໃຈເປັນຫ່ວງເນາະ. ກໍໄປຟັງຄລິບຂ່າວຕົວນີ້ເບິ່ງເນາະ ກໍບໍ່ຢາກເວົ້າໄປຫຼາຍກວ່ານັ້ນ ໄປຟັງຄລິບຂ່າວຂອງວິທະຍຸເອເຊຍເສລີທີ່ເພິ່ນອອກມາໃນດ້ານນີ້ເນາະ ໄປຟັງເບິ່ງ. ກັບຄືນກ່ອນເນາະ ເບິ່ງ ບາງທີເອົາຄລິບອອກມາຜິດນັ້ນ ກະຂໍອະໄພ ແກ້ໄຂກັນກ່ອນ ຂໍອະໄພ ເພາະວ່າ ອົງການຈັດຕັ້ງສາກົນດ້ານສິດທິມະນຸດຫຼາຍອົງການ, ຮວມທັງບັນດາຜູ້ຊ່ຽວຊານດ້ານສິດທິມະນຸດສະຫະປະຊາຊາດ, ອົງການຕິດຕາມການປະຕິບັດສິດທິມະນຸດ Human Rights Watch ຮຽກຮ້ອງໃຫ້ທາງການໄທເລັ່ງສືບສວນກໍລະນີທ້າວ ອອດ ໄຊຍະວົງ ນັກເຄື່ອນໄຫວເພື່ອສິດທິມະນຸດລາວທີ່ຫາຍໄປຢູ່ບາງກອກໃນທ້າຍເດືອນສິງຫາທີ່ຜ່ານມາ. ຜູ້ຊ່ຽວຊານດ້ານສິດທິມະນຸດສະຫະປະຊາຊາດກັງວົນຢ່າງຍິ່ງນຳທ້າວ ອອດ ໄຊຍະວົງ ທີ່ຫາຍໄປບໍ່ພໍເທົ່າໃດມື້ ພາຍຫຼັງທີ່ໄດ້ເຂົ້າພົບພໍ້ກັບທ່ານ ຟີລິບ ອອນສະຕັນ ຜູ້ລາຍງານພິເສດຂອງສະຫະປະຊາຊາດຢູ່ປະເທດໄທ. ຕໍ່ຄວາມກັງວົນຂອງສະຫະປະຊາຊາດ, ທ່ານ ຟິນ ໂຣເບີດສັນ ຮອງຜູ້ອຳນວຍການອົງການ Human Rights Watch ປະຈຳເຂດເອເຊຍ ກ່າວຕໍ່ວິທະຍຸເອເຊຍເສລີໃນມື້ວັນທີ 3 ຕຸລານີ້ວ່າ ສະໜັບສະໜູນຄຳເວົ້າຂອງບັນດານັກຊ່ຽວຊານສະຫະປະຊາຊາດ ແລະ ຮຽກຮ້ອງໃຫ້ທາງການໄທສືບສວນສອບສວນກໍລະນີການຫາຍໄປຂອງທ້າວ ອອດ ຢ່າງຮີບດ່ວນ. ก็เห็นว่าทาง expert จากสหประชาชาติก็พูดถูกต้องนะครับ ก็เลยก็ไทยก็ต้องรับเรื่องนี้เป็นสิ่งที่เร่งด่วน ที่จะพยายามที่จะออกไปหาคุณออด ไชยวงศ์อะ เขาอยู่ในกรุงเทพอะ เขาก็น่าจะมี CCTV ที่จะดูได้ว่า โอเค คุณออดออกจากบ้าน แล้วก็ไปที่ไหน ก็เจอใครอะไรบ้างนะครับ ก็เลยถูกอุ้มโดยใครหรือເປົ່ານະຮະ. ທ່ານເວົ້າວ່າ ທາງການໄທຕ້ອງອອກມາໃຫ້ຄຳຕອບຢ່າງຈະແຈ້ງວ່າເຫດການທີ່ໄດ້ເກີດຂຶ້ນເປັນແນວໃດ ເພື່ອສ້າງຄວາມເຊື່ອໝັ້ນວ່າຈະບໍ່ເກີດເຫດການນັ້ນໃນລັກສະນະນີ້ຂຶ້ນຕື່ມອີກກັບບຸກຄົນອື່ນໆທີ່ເຂົ້າມາລີ້ໄພຢູ່ປະເທດໄທ. ທ່ານ ຟິນ ໂຣເບີດສັນ ເຊື່ອວ່າ ການຫາຍໄປຂອງທ້າວ ອອດ ໄຊຍະວົງ ລັດຖະບານລາວອາດຈະມີສ່ວນຮູ້ເຫັນການເຄື່ອນໄຫວຂອງເຂົາທຸກຢ່າງ. ດຣ. ເອກະພັນ ປິນທະວານິດ ອາຈານສອນປະຈຳສະຖາບັນສິດທິມະນຸດ ແລະ ສັນຕິສຶກສາ ມະຫາວິທະຍາໄລມະຫິດົນຂອງໄທ ໃຫ້ຄວາມເຫັນກ່ຽວກັບເຫດການທີ່ເກີດຂຶ້ນກັບທ້າວ ອອດ ຕໍ່ວິທະຍຸເອເຊຍເສລີໃນມື້ວັນທີ 3 ຕຸລານີ້ວ່າ ແນວທາງອັນຮີບດ່ວນທີ່ເໝາະສົມສຳລັບທາງການໄທ ຄືຕ້ອງສືບສວນສອບສວນຫາ. วิธีการที่เหมาะสมมากที่สุดก็คือทางการไทยเนี่ยต้องดำเนิน ທ່ານກ່າວວ່າ ວິທີການເໝາະສົມທີ່ສຸດ ຄືທາງການໄທຕ້ອງດຳເນີນການສືບສວນສອບສວນຢ່າງຮີບດ່ວນ ເພື່ອຫາຂໍ້ເທັດຈິງວ່າ ເກີດຫຍັງຂຶ້ນກັບຄົນໜຶ່ງ ຢູ່ໆຄົງບໍ່ໄດ້ຫາຍໄປຢ່າງໄວວາ ຫຼື ງ່າຍດາຍຂະໜາດນັ້ນ. ເມື່ອເປັນຄືແນວນັ້ນ ກໍຕ້ອງມີທີ່ມາທີ່ໄປ ແລະ ເຈົ້າໜ້າທີ່ຝ່າຍປະຊາສຳພັນຂອງອົງການນິລະໂທດກຳຂອງໄທ ກໍກ່າວຕໍ່ວິທະຍຸເອເຊຍເສລີໃນມື້ດຽວກັນນັ້ນວ່າ ເຈົ້າໜ້າທີ່ດ້ານສິດທິມະນຸດຫຼາຍອົງການ ກໍພະຍາຍາມເລັ່ງເກັບກຳຂໍ້ມູນກ່ຽວກັບການຫາຍໄປຂອງທ້າວອອດໃຫ້ໄດ້ຫຼາຍທີ່ສຸດ ເພື່ອປຶກສາຫາລືກັບອົງການສະຫະປະຊາຊາດຕື່ມອີກໃນໄວໆນີ້ ດັ່ງທີ່ທ່ານກ່າວວ່າ. ຕອນນີ້ເຈົ້າໜ້າທີ່ໃນປະເທດໄທກໍກຳລັງລວບລວມເລື່ອງນີ້ ແລ້ວວ່າຈະຄຸຍກັບ OHCHR ນີ້ແຫຼະຄ່ະ ເຂົາຈະຄຸຍ ທ່ານກ່າວວ່າ ຕອນນີ້ເຈົ້າໜ້າທີ່ໃນປະເທດໄທກຳລັງລວບລວມເລື່ອງນີ້ ແລ້ວຈະປຶກສາຫາລືກັບຫ້ອງການຂ້າຫຼວງໃຫຍ່ສະຫະປະຊາຊາດເພື່ອສິດທິມະນຸດ. ເຂົາຈະໄປຂະຫຍາຍກັນຕໍ່ໃນເລື່ອງນີ້ ວ່າຈະປ້ອງກັນຢ່າງໃດໃນອະນາຄົດ. ແຕ່ເຖິງຢ່າງໃດກໍຕາມ, ເຖິງແມ່ນຫຼາຍອົງການຈັດຕັ້ງດ້ານສິດທິມະນຸດ ທັງຢູ່ພາຍໃນປະເທດໄທ ແລະ ສາກົນ ຈະມີຄວາມກັງວົນນຳການຫາຍໄປຂອງທ້າວອອດ ໄຊຍະວົງ ແລະ ຮຽກຮ້ອງໃຫ້ທາງການໄທເລັ່ງສືບສວນສອບສວນຢ່າງຮີບດ່ວນກໍຕາມ, ແຕ່ກໍສັງເກດເຫັນວ່າ ທາງການໄທຍັງບໍ່ທັນໄດ້ດຳເນີນການຕໍ່ບັນຫາທີ່ເກີດຂຶ້ນນັ້ນ. ຄືເຮົາໄດ້ຍິນເນາະ ທ່ານສຸວັດ ກໍລະນີທີ່ວ່າທາງສາກົນເພິ່ນຮຽກຮ້ອງໃຫ້ລັດຖະບານໄທເອົາມາດຕະການ ແລ້ວກະຫາຄຳຕອບໃຫ້ໝວດເພິ່ນຢ່າງຮີບດ່ວນວ່າຊັ້ນເນາະ. ແຕ່ວ່າຊິດ່ວນສ່ຳໃດນັ້ນ ກະຕ້ອງຕິດຕາມເບິ່ງກັນໄປວ່າພີ່ນ້ອງ ເພາະວ່າຄັນຊິເວົ້າແລ້ວກະແຕ່ລະປະເທດກະມີກົດໝາຍ ມີລະບຽບ ມີຂອງໃຜຂອງມັນ ແລ້ວກະທາງອື່ນກະບໍ່ມີສິດຊິມາບີບບັງຄັບໃຫ້ເຮັດນັ້ນເຮັດນີ້ເນາະ. ກະແມ່ນເພິ່ນຊິເຮັດຫຼືບໍ່ເຮັດກະສຸດແລ້ວແຕ່ ກະບໍ່ໄດ້ ກະມັນກະມີຫຼາຍກໍລະນີເນາະ. ຕອນນີ້ກະລັດຖະບານໄທກຳລັງເລັ່ງ ຕຳຫຼວດໄທ SDI ຂອງໄທກໍກຳລັງເລັ່ງເລື່ອງກໍລະນີຂອງທ້າວບິລີເນາະ ຜູ້ນຳກະຫຼ່ຽງທີ່ຫາຍສາບສູນ ຖືກອຸ້ມໄປ ຕອນນີ້ກໍປາກົດວ່າຖືກຂ້າຕາຍແລ້ວ ກໍເຫັນຊາກເຫັນສົບໄປແລ້ວເນາະ ແຕ່ວ່າກໍຍັງຊອກຫາຜູ້ທີ່ຮັບຜິດຊອບວ່າຊັ້ນເນາະ ຄົນຜິດມາລົງໂທດຢູ່ ກໍບໍ່ແມ່ນເລື່ອງງ່າຍ. ແລ້ວກໍຫຼາຍໆກໍລະນີທີ່ເຮົາເຫັນມາເນາະ ກໍບໍ່ແມ່ນເລື່ອງງ່າຍເຊັ່ນດຽວກັນ. ຂະໜາດວ່າຜົວຂອງ ແມ່ນຫຍັງເກາະ ນາງ ແມ່ນຫຍັງເກາະ ລືມໄປແລ້ວເນາະ ທະນາຍຄວາມນະ ທີ່ຫາຍສາບສູນໄປຮອດປັດຈຸບັນນີ້ກໍຍັງບໍ່ທັນເຫັນເນາະ ແລ້ວກໍຕິດຕາມເບິ່ງກັນໄປເນາະ ແຕ່ກໍສະຫຼຸບຍັງບໍ່ທັນໄດ້ ຊິວ່າເຈົ້າໜ້າທີ່ໄທມີສົມຮູ້ຮ່ວມຄິດກັບເຈົ້າໜ້າທີ່ລາວ ເຮັດໃຫ້ທ້າວອອດນີ້ຫາຍສາບສູນ ກໍຍັງເວົ້າບໍ່ໄດ້ ເພາະວ່າບໍ່ມີຫຼັກຖານພະຍານຫຍັງໝົດເນາະ. ທາງເຈົ້າໜ້າທີ່ໄທກໍ ສຳລັບກໍລະນີນີ້ເພິ່ນກໍງຽບຢູ່ ບໍ່ໄດ້ອອກມາຖະແຫຼງກອກຖະແຫຼງການ ບໍ່ໄດ້ອອກມາເວົ້າມາວ່າຫຍັງໝົດ ບໍ່ໄດ້ໃຫ້ຄວາມສຳຄັນພໍເທົ່າໃດເນາະ. ແຕ່ວ່າກໍແມ່ນໜ້າທີ່ຂອງທາງສາກົນ ແລ້ວກໍອົງການ NGO ໂດຍສະເພາະກະຫຼ່ຽງສິດທິມະນຸດທັງຫຼາຍ ຊິພະຍາຍາມຕິດເນາະ ຮຽກຮ້ອງວ່າຊັ້ນເນາະ ບີບໃຫ້ທາງລັດຖະບານໄທນີ້ອອກມາຖະແຫຼງ ຫຼືວ່າໃຫ້ຄຳຕອບ ກໍເບິ່ງກັນໄປເນາະ. ກໍລະນີທ່ານສົມບັດທີ່ຫາຍສາບສູນຢູ່ໃນ ສປປ ລາວ ກໍຮອດປັດຈຸບັນນີ້ກໍຍັງບໍ່ທັນມີຫຍັງຄືບໜ້າເນາະ. ທາງພັນລະຍາຂອງເພິ່ນກໍຕິດຕາມຢູ່ເນາະ ທາງສາກົນກໍຕິດຕາມເຊັ່ນດຽວກັນ ແຕ່ວ່າກໍບໍ່ທັນມີຜົນຫຍັງຊັ້ນເນາະ ກໍເບິ່ງກັນໄປ ທ່ານສຸວັດ. ເຈົ້າ ເຮົາກໍໄດ້ ກໍຄືເຮົາໄດ້ຮູ້ໄດ້ເຂົ້າໃຈນຳກັນແຫຼະ ການອະທິບາຍ ຫຼືວ່າທາງສາກົນເພິ່ນກໍບໍ່ໄດ້ລົດລະ ເພາະວ່າບໍ່ຢາກໃຫ້ມັນເກີດສະພາບການແບບຈັ່ງຊີ້ ເພາະວ່າເພິ່ນກໍພະຍາຍາມຕິດຕາມ ພະຍາຍາມຊຸກຍູ້ໃຫ້ລັດຖະບານໄທນີ້ອອກມາແຈ້ງ ມາອະທິບາຍວ່າ ການທີ່ວ່າຊອກຄົ້ນຫາທ່ານຜູ້ທີ່ເສຍ ຫຼືວ່າຜູ້ທີ່ຫາຍສາບສູນນີ້ ມັນກໍບໍ່ມີແຕ່ທ້າວອອດ ມັນກໍມີຫຼາຍໆທ່ານທີ່ຜ່ານມາເນາະ ເຈົ້າ ແຕ່ກໍຍັງບໍ່ທັນໄດ້ຄຳຕອບຈັກສິ່ງຈັກຢ່າງ ແລະ ເຮົາກໍຍັງບໍ່ຮູ້ຈັກວ່າລັດຖະບານໄທເພິ່ນເອົາໃຈໃສ່ຂະໜາດໃດ ເລື່ອງສິດທິມະນຸດ ເລື່ອງທີ່ວ່າ ອັນນັ້ນ ການຫາຍສາບສູນຂອງບຸກຄົນທີ່ຢູ່ໃນປະເທດໄທນີ້ນະ. ສະນັ້ນຈຶ່ງວ່າທາງສາກົນເພິ່ນກໍພະຍາຍາມຊຸກຍູ້ ພະຍາຍາມເຈາະຈີ້ໃຫ້ລັດຖະບານໄທນີ້ຕ້ອງເອົາໃຈໃສ່ໃນບັນຫາໂຕນີ້ ເພາະວ່າຄືເຮົາຈະເວົ້າກັນມາແລ້ວ ລັດຖະບານໄທກໍເປັນ ປະເທດໄທກໍເປັນປະເທດໜຶ່ງທີ່ຢູ່ໃນຫຼັກນັບຖືສິດທິມະນຸດເນາະ ເພື່ອປົກປ້ອງສິດຂອງປະຊາຊົນບໍ່ໃຫ້ຖືກການຜົນກະທົບ ຫຼືວ່າຖືກການທຳລາຍ. ຄັນມັນເກີດຂຶ້ນໃນຮູບນີ້ ລັດຖະບານໄທກໍຕ້ອງເອົາໃຈໃສ່ ກໍຕ້ອງໄດ້ແກ້ໄຂ ກໍຕ້ອງໄດ້ເອົາຈິງເອົາຈັງ ຕາມທີ່ວ່າທາງສາກົນເຂົາເພິ່ນກໍພະຍາຍາມ ເພາະວ່າມັນ ເລື່ອງນີ້ມັນເກີດຂຶ້ນຢູ່ໃນປະເທດໄທ. ສະນັ້ນຈຶ່ງວ່າສາກົນເພິ່ນກໍພະຍາຍາມເຈາະຈີ້ມເອົາບັນຫານີ້ ອັນນີ້ເຮົາກໍໄດ້ຍິນນຳກັນ. ເຈົ້າ. ອັນນີ້ເນາະ ນັ້ນແຫຼະ ຈຶ່ງວ່າ ຕິດຕາມເບິ່ງກັນໄປ. ສາກົນເພິ່ນເຮັດວຽກສົມຄວນ. ຕິດຕາມເບິ່ງກັນໄປ ທ່ານສົມບັດ. ກໍຕິດຕາມເບິ່ງກັນໄປ ເພາະວ່າປະເທດໄທເພິ່ນໃຫ້ຄວາມ ນັ້ນລະ ຕາມຄວາມຄິດຂອງຂ້າພະເຈົ້າ ເຮົາກໍເບິ່ງໄປບໍ່ຟ້າວວ່າ ເຮົາວ່າອັນໃດເປັນອັນໃດ ເຮົາກໍຍັງບໍ່ທັນຮູ້ ເພາະວ່າສາກົນເພິ່ນກໍພະຍາຍາມທຸກວິທີທາງ ອັນນີ້. ແມ່ນລະ ປະເທດໄທເພິ່ນກໍໃຫ້ຄວາມສຳຄັນໃນດ້ານນີ້ຢູ່ ເພາະວ່າຫຍັງ ມັນກໍກະທົບເຖິງພາບພົດ ເຖິງອັນນັ້ນຂອງລັດຖະບານໄທຄືກັນເດ້ເນາະ ເພາະວ່າໂດຍສະເພາະໃນການຫາຍສາບສູນ ນີ້ກໍເປັນເລື່ອງທີ່ຮ້າຍແຮງສຳລັບສະຫະປະຊາຊາດ ສຳລັບສິດທິມະນຸດນະເນາະ. ສະນັ້ນແລ້ວກໍເບິ່ງກັນໄປເນາະ ປະເທດໄທກໍມີຫຼາຍບັນຫາເພິ່ນທີ່ຕ້ອງແກ້ໄຂ ບັນຫາພາຍໃນເພິ່ນກໍໜັກໜ່ວງຄືກັນເນາະ ຕອນນີ້ກໍລະຫວ່າງຝ່າຍຄ້ານກັບລັດຖະບານນີ້ກໍບຸກກັນໜັກ ກໍຫຼາຍຄົນຈະໄດ້ຕິດຕາມຂ່າວເນາະ. ແຕ່ວ່ານັ້ນກໍເປັນເລື່ອງຂອງປະເທດໄທ ເຮົາກໍບໍ່ເອົາມາວິພາກວິຈານຢູ່ໃນນີ້ ຈັກໜ້ອຍຊິວ່າເປັນການໄປແຊກແຊງເລື່ອງປະເທດອື່ນເນາະ ເອົາປະເທດເຮົານີ້ກ່ອນ ເອົາເລື່ອງຂອງເຮົານີ້ກ່ອນ ໂດຍສະເພາະເລື່ອງປະເທດລາວນີ້ກໍກຳລັງຂາລົງກໍວ່າແມ່ນເນາະ ເພາະວ່າທາງສາກົນກໍບີບຮັດ ແລ້ວກໍໄພນ້ຳຖ້ວມກໍບີບຮັດລັດຖະບານຄືກັນ ຄືເຮົາໄດ້ຍິນ 2 ປີລຽນຕິດເນາະ ແລ້ວກໍຕ້ອງການເງິນມະຫາສານບໍ່ແມ່ນໜ້ອຍ. ສະນັ້ນແລ້ວກໍແປວ່າປະຊາຊົນລາວກໍຢູ່ໃນຄວາມລຳບາກ ຄວາມຕ້ອງການສູງ ໃນການເອົາຊີວິດລອດແຕ່ລະມື້ ແຕ່ລະມື້ນີ້ເນາະ. ອັນນີ້ກໍແປວ່າເຮົາກໍໄດ້ຍິນຂ່າວກັນຢູ່ແລ້ວເນາະ ແປວ່າກ່ຽວກັບເລື່ອງຫາເງິນມາໃຊ້ໜີ້ກໍພໍແຮງແລ້ວ ເພາະວ່າລັດຖະບານລາວຕິດໜີ້ມະຫາສານເຊັ່ນດຽວກັນເນາະ ແລ້ວກໍຍັງຕິດຕໍ່ ຍັງຢືມຕໍ່ ເພາະວ່າບໍ່ມີເງິນເດ້ທ່ານເນາະ. ກໍມີຂ່າວເພິ່ນຂາຍພັນທະບັດເນາະ ກໍຊິໄດ້ຍິນນຳກັນຕິເນາະ ແຕ່ເຮົານີ້ນະ. ເຈົ້າ ອັນນີ້ເຮົາກໍເອົາມາເວົ້າກັນເນາະ ກໍແປວ່າເປັນເລື່ອງທີ່ ແຕ່ເຮົາກໍຢາກໃຫ້ພໍ່ແມ່ພີ່ນ້ອງປະຊາຊົນນັ້ນຮັບຮູ້ເຊັ່ນດຽວກັນວ່າຊັ້ນເນາະ. ນີ້ກໍຄືກັນກັບວ່າເພິ່ນພິມພັນທະບັດອອກມາ ມາຂາຍ ແມ່ນເນາະ ແປວ່າຊອກຫາເງິນລະຫວ່າງ 500,000 ໂດລາເນາະ 500 ລ້ານໂດລາເນາະ. ນີ້ກໍແປວ່າເປັນຂ່າວທີ່ອອກມາຢູ່ໃນໜ້າໜັງສືພິມເນາະ ໝາຍຄວາມວ່າເພິ່ນກຳລັງເລີ່ມຂາຍແລ້ວເນາະ ເພາະວ່າຕ້ອງການເງິນ. ພັນທະບັດເພິ່ນຂາຍຕອນນີ້ນີ້ເພິ່ນເອີ້ນວ່າພັນທະບັດອອມຊັບເນາະ ອອມຊັບກໍແປວ່າ ອັນນ່າ ຂາຍມັນມີຢູ່ລະຫວ່າງປີໜຶ່ງ 3 ປີ ຫາ 5 ປີເນາະ ພັນທະບັດໂຕນີ້ນີ້ ກໍແປວ່າເປັນສະກຸນເງິນໂດລາເນາະ ເປັນເງິນໂດລາ ແລ້ວໃຜຊິຊື້ໜ້ອຍຫຼາຍສ່ຳໃດກໍແລ້ວແຕ່ ແຕ່ວ່າ ຄັນເວົ້າແລ້ວກໍແປວ່າ ອັນນ່າ ແມ່ນຫຍັງເກາະ ອັນນ່າ ໃຫ້ເປີເຊັນ ໃຫ້ເປີເຊັນສູງພໍສົມຄວນເນາະ. ຕົວຢ່າງວ່າປີໜຶ່ງ ຄັນຊື້ປີໜຶ່ງນີ້ ລະຫວ່າງ 5 ເປີເຊັນດອກເບ້ຍໄດ້ເນາະ ສຳລັບເບິດປີແລ້ວກໍແປວ່າ ຂາຍຄືນໄດ້ທັງດອກ ໄດ້ທັງດອກເບ້ຍ 5 ປີ ປີໜຶ່ງກໍໄດ້ 5 ເປີເຊັນ 3 ປີໄດ້ 6 ເປີເຊັນ ເນາະ ແລະກະ 5 ປີໄດ້ 7% ເນາະ ແຕ່ເພິ່ນຕ້ອງການ